ສາວຕີກຳລັງເຮັດກິນເນາະ ຖ້າບ່າວແສບເນາະ ບ່າວອຸດອນມາກິນເຂົ້ານຳເນາະ. ແມ່ນ ຈັກເພິ່ນຊິມາຫຼືບໍ່. ມື້ນີ້ຄືເພິ່ນຊິກັບແລ້ວທຸກຄົນ ເພາະວ່າເພິ່ນກໍຢູ່ຫຼາຍມື້ເນາະ. ຕອນນີ້ແມ່ນເພິ່ນຢູ່ເຮືອນພັກເນາະທຸກຄົນ. ປະມານ 8 ໂມງ 9 ໂມງ ເພິ່ນຊິອອກມາພີ້ເນາະ ເພິ່ນຊິກັບ. ແລ້ວກໍສາວຕີກຳລັງແຕ່ງກິນຖ້າເນາະ ໃຫ້ເພິ່ນກິນດອກແຄເນາະມື້ນີ້ ກັບປີກ້ວຍເນາະ. ແມ່ນ ບໍ່ມີແນວກິນເນາະ. ບໍ່ມີແນວກິນທຸກຄົນ. ດຽວສາວຕີຊິຕຳໃຫ້ມົນໆເນາະ ຕຳໝາກປີ ແລ້ວກະຕຳໝາກເຜັດເນາະ. ຂອງກິນມື້ນີ້ເນາະ ດົນແລ້ວໄດ໋ບໍ່ໄດ້ກິນດອກແຄນີ້ເນາະ. ອອກເປັນຍາມກັນ. ນີ້ທັນຍາ ໂອ້ ແຊບບໍ່ທັນຍາ ແຊບບໍ່? ແຊບຫຼາຍ ແຊບຫຼາຍຫວາ? ໂອເຄ ຂອບໃຈສຳລັບຂອງຝາກຂອງຕ້ອນຈາກອ້າຍນະ. ໄດ້ ແຕ່ນ້ອງບໍ່ມີຫຍັງມາຝາກຄືນ. ເອີ ບໍ່ມີຫຍັງ. ເດີນທາງປອດໄພເດີ. ເດືອນໜ້າພໍ້ກັນໃໝ່. ໂອເຄທຸກຄົນ ຕອນນີ້ເພິ່ນກໍຈະເດີນທາງກັບເນາະ ຍິງຕົງຈາກເຊໂປນໄປສູ່ອຸດອນເລີຍເນາະທຸກຄົນ. ກໍຖືວ່າໄກພໍສົມຄວນ. ດີ ແລ້ວກໍສະຫວັດດີພໍ່ແມ່ພີ່ນ້ອງ. ມື້ນີ້ຊິພາພີ່ນ້ອງມາເບິ່ງສາວຕີກຳລັງແຕ່ງກິນເນາະ ຫຼືວ່າເຮັດກິນພີ່ນ້ອງ. ສາວຕີໄດ້ຫຍັງແດ່ເນາະ ຂອງກິນໃນຍາມມື້ເຊົ້າມື້ນີ້? ຂອງກິນຊັ້ນສູງເນາະ ສູງໆເນາະ ປະມານ ອັນນີ້ລູກປືນເນາະ. ແມ່ນ ລູກປືນນິວເຄລຍເນາະ. ລູກປືນນິວເຄລຍເນາະ ແລ້ວກໍມີ ນີ້ ຍອດຟັກທອງ ບໍ່ແມ່ນ ຍອດໝາກບວບ. ໝາກບວບເນາະ. ແມ່ນ. ແລ້ວກະອີຫຍັງນີ້? ດອກອັນຊັນ ບໍ່ແມ່ນເນາະ ເປັນດອກແຄເນາະທຸກຄົນ. ພາສາລາວເອີ້ນດອກແຄເນາະ. ແມ່ນ. ພາສາໄທເອີ້ນວ່າດອກຫຍັງ? ບໍ່ຮູ້ເນາະ. ດອກບໍ່ຮູ້. ນີ້ທຸກຄົນ ສາວລາວເອີ້ນວ່າດອກແຄເນາະນີ້ເນາະ. ແຕ່ຄົນໄທ ຫຼືວ່າຝັ່ງໄທເອີ້ນຈັ່ງໃດເນາະພີ່ນ້ອງ? ນັ້ນເດ້ ເຂົາເອີ້ນຄົນບ້ານແຄ. ເອົາ ຊິປົ່ນກົບມື້ນີ້ເນາະ ໃສ່ທຸກຢ່າງເລີຍມື້ນີ້ ເພາະວ່າປີ້ງກົບຖ້າເລີຍ. ຊິປົ່ນກົບເນາະມື້ນີ້ເນາະ. ແມ່ນ ປົ່ນກົບ. ປົ່ນກົບໃສ່ດອກແຄ ແລ້ວກໍໃສ່ປີກ້ວຍເນາະ. ໂອ້ ໃສ່ຍອດໝາກບວບ. ສະບາຍດີທັນຍາ. ສະບາຍດີ. ສະຫວັດດີຄ່ະ. ສະຫວັດດີຄ່ະ. ສະຫວັດດີໄໝທຸກຄົນ. I love you. I love you. ໂອເຄ. ໂອເຄ. Good morning. Good morning. Every day. Every day. Every time. Every time. Every night. Every night. I miss you. I miss you. Oh yeah. Oh yeah. ໂອເຄ ບາຍບາຍ. ບາຍບາຍ. ຢາງມັນເນາະ. ເອີ ໄດ້ຢ່າງຫຼາຍເນາະ ລູກປືນໃຫຍ່ນີ້ທຸກຄົນ. ຂອງກິນມື້ນີ້ອາວຸດນິວເຄລຍເນາະ ອາວຸດນິວເຄລຍສະຫະລັດ ແມ່ນສະຫະລັດເນາະ ຣັດເຊຍກັບຢູເຄຣນເນາະ. ແມ່ນ. ສາວຕີເອົາມາກິນຊະພີ່ນ້ອງ ບໍ່ໃຫ້ເຂົາເຈົ້າຕີກັນແລ້ວເນາະ. ຕີກັນຍັງມັນວຸ່ນວາຍເນາະ. ສາວຕີມາແກງກິນດີກວ່າເນາະ. ເພິ່ນຊິຫຍັງວະ ປົ່ນເນາະທຸກຄົນເນາະ. ປົ່ນກົບ ບໍ່ກິນແດງບໍ່? ນີ້ ເສັດແລ້ວເນາະ. ເຄື່ອງປຸງກະມີໝາກເຜັດ ແປ້ງນົວ ແລ້ວກະເກືອ ນ້ຳປາໜ້ອຍໜຶ່ງ. ນີ້ ກົບນີ້ແມ່ນສາວຕີໄປຈັບເອົາເນາະ ແບບ ໃຫ້ມັນສຸກຫອມດີເນາະ ແລ້ວກະເອົາມາປົ່ນໃສ່ກັບປີກ້ວຍ ແລ້ວກະດອກແຄເນາະ ແລ້ວກະຍອດໝາກບວບເນາະ. ໂອ້ ຂອງ ບໍ່ຄາວເນາະ. ໜ້າຄືກົບ ຍັງກິນກົບຢູ່ເນາະ. ຄົນໄທຄືກົບຄືກັນເນາະ. ເດີ ຂອງກິນມື້ນີ້ຄັກເລີຍເນາະ. ຫຼັງຈາກກິນເຂົ້າຈັກໜ້ອຍແລ້ວເນາະ ສາວຕີຊິໄປໃສເນາະ? ໄປຮູດເຂົ້າເນາະ. ໄປຮູດເຂົ້າເນາະທຸກຄົນ. ສາວຕີຊິໄປຮູດເຂົ້າເດີພີ່ນ້ອງ ຈັກໜ້ອຍເນາະ. ຂອງກິນຂອງສາວຕີມື້ນີ້ພີ່ນ້ອງ ກົບໂຕບັກໃຫຍ່ເນາະ ແລ້ວກະໃສ່ປີກ້ວຍເນາະ ແລ້ວກະໃສ່ດອກແຄທຸກຄົນ. ເອົາເລື່ອງຄືກັນເນາະ ນີ້ແຫຼະຂອງກິນທຳມະຊາດເນາະ ແບບບ້ານໆເລີຍທຸກຄົນ ບໍ່ມີຫຍັງເນາະ. ໂອ້ຍ ຂອງກິນແຕ່ລະມື້. ອັນນີ້ຄືກົບບ່າວລະເອກເນາະ ໄປໄຕ່ເມື່ອຄືນເນາະທຸກຄົນເນາະ ໄປໄຕ່ໜູ ແຕ່ບໍ່ໄດ້ຊ້ຳໜູເນາະ ໄດ້ແຕ່ກົບຕົວດຽວເນາະທຸກຄົນເນາະ. ກິນກັນຫຼາຍຄົນກໍເລີຍເອົາມາປົນໃສ່ປີເນາະ ແລ້ວກໍໃສ່ດອກແຄເນາະ. ຖ້າຈະປົນແຕ່ກົບຕົວດຽວກະບໍ່ພໍກິນເນາະ ຢູ່ກັນຫຼາຍຄົນເດ້ທຸກຄົນເນາະ. ຕອນນີ້ສາວຕີກຳລັງເຮັດກິນເນາະ ຖ້າບ່າວແສບເນາະ ບ່າວອຸດອນມາກິນເຂົ້ານຳເນາະ. ແມ່ນ ຈັກເພິ່ນຊິມາຫຼືບໍ່? ມື້ນີ້ຄືເພິ່ນຊິກັບແລ້ວທຸກຄົນ ເພາະວ່າເພິ່ນກໍຢູ່ຫຼາຍມື້ເນາະ. ຕອນນີ້ແມ່ນເພິ່ນຢູ່ເຮືອນພັກເນາະທຸກຄົນ. ປະມານ 8 ໂມງ 9 ໂມງເພິ່ນຊິອອກມາພີ້ເນາະ ເພິ່ນຊິກັບ. ແລ້ວກະສາວຕີກຳລັງແຕ່ງກິນຖ້າເນາະ ໃຫ້ເພິ່ນກິນດອກແຄເນາະມື້ນີ້ ກັບປີກ້ວຍເນາະ. ແມ່ນ ບໍ່ມີແນວກິນເນາະ ບໍ່ມີແນວກິນທຸກຄົນ. ບ່າວແຊບອຸດອນມາຫຼາຍມື້ແລ້ວທຸກຄົນ. ມື້ວານກໍພາເພິ່ນໄປເລາະໄປທ່ຽວແຖວບ້ານນີ້ລະເນາະ. ເພິ່ນມັກແບບບັນຍາກາດບ້ານໆ ຊົນນະບົດເນາະ ເພິ່ນມັກໄປທ່ຽວນະ. ມັນເປັນທິດແລ້ວເນາະ. ແມ່ນ. ມື້ວານແມ່ນສາວຕີໄປຫຸດເຂົ້າເນາະທຸກຄົນ. ສາວຕີໄດ້ຈັກສອບມື້ວານໄປຫຸດເຂົ້າ? ສີ່ສອບ. ປາດ ໄດ້ສີ່ສອບ. ດຽວມື້ນີ້ສາວຕີຊິພາພີ່ນ້ອງໄປຫຸດເຂົ້າອີກເນາະ ຫຼັງຈາກກິນເຂົ້າແລ້ວເນາະ. ແມ່ນ. ຕອນນີ້ຍັງລໍຖ້າບ່າວອຸດອນມາທຸກຄົນ. ຫຸດເຂົ້າຫາກໍໄດ້ສີ່ສອບເນາະ. ໄຮ່ສາວຕີກະບໍ່ຫຼາຍເນາະ ໄຮ່ນ້ອຍໆເນາະທຸກຄົນ ບໍ່ກວ້າງ. ດຽວປີໜ້າເຮົາຊິຖາງໃໝ່ເນາະ. ຖາງບ່ອນໃດ? ຫາປາກ່ອນ ຖ້າບໍ່ມີກະແລ້ວເນາະ ໜ້າຈະບໍ່ເຮັດໄຮ່ອີກ ຊິໄດ້ຢູ່ລ້າໆແລ້ວບັດນີ້. ຊິຖາງບ່ອນເກົ່າ. ຖາງບ່ອນເກົ່າເນາະ ບ່ອນເກົ່າທີ່ເຮົາຖາງປີກາຍປີຊືນເນາະ. ແມ່ນແລ້ວ ນີ້ ເບິ່ງ ເບິ່ງໜ້າແຊບຢູ່ເດ້. ມາ ມາ ໂອ້ ທຸກຄົນ ຫອມຄັກເນາະ. ກົບນະ ປີ້ງແລ້ວກະເອົາມາປົນອີກເນາະ. ໂອ້ ໄດ້ການຄືກັນເນາະ. ຊິຊິມໃຫ້ເບິ່ງເນາະ. ເປັນຈັ່ງໃດລົດຊາດ? ແຊບ. ບໍ່ແຊບເຮັດຈັ່ງໃດເນາະ ເຈົ້າເຮັດເອງເນາະ. ເຮັດເອງແຊບເອງເນາະ. ບໍ່ງໍໃຜ. ໄປປຸງ. ອ້າວ ສຸກແລ້ວທຸກຄົນ. ຄືໜ້າຕາມັນເນາະ ສຸກແລ້ວນີ້. ໃສ່ເກືອລົງໄປເນາະ ໃສ່ເກືອຕຳຫຼັງເນາະ ສູດມື້ນີ້. ຈືດແຮງເນາະ. ນີ້ຄົນແລ້ວເນາະ ດຽວສາວຕີຊິຕຳໃຫ້ມົນໆເນາະ ຕຳໝາກປີ ແລ້ວກະຕຳໝາກເຜັດເນາະ. ຂອງກິນມື້ນີ້ເນາະ ດົນແລ້ວໄດ໋ບໍ່ໄດ້ກິນດອກແຄນີ້ເນາະ. ເອົາເປັນຍາມກັນ. ປາດໂທ້ ຈົນບໍ່ເຫັນກົບແລ້ວເນາະ. ແມ່ນ. ກົບຫາຍໄປໃສວະ? ກົບມັນແລ່ນແລ້ວເນາະ ມັນກົບເນາະ. ກຳລັງຕັກໃສ່ເນາະ. ກືນນ້ຳລາຍແລ້ວເນາະ. ກິນເຂົ້າແຕ່ເຊົ້າເນາະມື້ນີ້ ຕັ້ງແຕ່ 6 ໂມງເນາະ ວ່າຊິອອກໄປໄຮ່ເດ້ທຸກຄົນ. 8 ໂມງແລ້ວນະ. 8 ໂມງບໍ່? ເບິ່ງໂມງຕິ. ເຄທຸກຄົນ ມາບັດນີ້ກິນເຂົ້ານຳກັນເດີ ກິນເຂົ້າເຊົ້າເນາະ ມາປັ້ນນຳກັນເນາະ. ໂດຍ ມາເດີ ມາກິນເຂົ້າເດີ. ແຊບຄັກເນາະມື້ນີ້. ປຸ້ຍ ປຸ້ຍ. ປຸ້ຍ. ຈາກທີ່ກິນເຜັດໂຄດເກັ່ງເດີທຸກຄົນເດີ. ນີ້ທັນຍາ ໂອ້ ແຊບບໍ່ທັນຍາ ແຊບບໍ່? ແຊບຫຼາຍ ແຊບຫຼາຍຫວາ? ແຊບຫຼາຍ ແຊບຫຼາຍເດີພີ່ນ້ອງ. ແຊບ ບາຍບາຍ. ກິນກົບເນາະ ໜ້າຄືກົບ ຍັງກິນກົບເນາະທັນຍາເນາະ. ທຸກຄົນ ນີ້ປີກ້ວຍເນາະ. ນະ ທັນຍາ ເຜັດເນາະ. ເພິ່ນຈະກິນເອງເນາະ ນີ້. ແຊບບໍ່? ເອີ. ແຊບບໍ່? ເອີ ເພິ່ນວ່າ ໂດຍວ່າ ໂດຍ. ເອີ ໂດຍເດີ ຢ່າເວົ້າເອີເດີ. ແຊບບໍ່ທັນຍາ? ນີ້ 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 ແຊບໆເລີຍ. ໂອ້ ໃຫ້ຄ່າກົບ ບັດບໍ່ຢາກກິນອີກເນາະ. ເອົາໃຫ້ຄ່າກົບ ພັດບໍ່ຢາກ ທັນຍາ ເອົານີ້. ຊອກບອກກ່ອນນະ ໄດ້ ກໍນັ້ນເລີຍ ກໍນັ້ນເລີຍ. ເອີ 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 ໂອ້ຍ ໂອ້ຍ ໂອ້ຍ. ມາເດີພີ່ນ້ອງເດີ ກິນເຂົ້າເດີ. ນີ້ ຊົນເລີຍ ຊົນເລີຍ ຊິກ ເອີ ກິນເລີຍ. ແຊບຫຼາຍ ແຊບຫຼາຍເນາະ. ແຊບຫຼາຍ. ກິນເຂົ້ານຳກັນເດີ. ຝາກຕິດຕາມແດ່. ເອີ ມາເດີ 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 ກິນເຂົ້າເດີ. ເຜັດ ເຜັດເນາະ. ເຜັດ. ແຊບບໍ່? ໄປ ເອົາເນາະທຸກຄົນ ຕອນນີ້ກໍອ້າຍແຊບເພິ່ນກໍມາແລ້ວເນາະ. ເພິ່ນວ່າຊິກັບແລ້ວມື້ນີ້. ຈັ່ງໃດ ຊິກັບອີ່ຫຼີບໍ່ມື້ນີ້? ແມ່ນ. ບໍ່ຢູ່ ບໍ່ຢູ່ ໄປຫາລົມຜູ້ສາວກ່ອນບໍ່? ຮະ ຊິມາໃໝ່ ຊິມາໃໝ່. ມື້ວານນີ້ພາກັນໄປເມືອງນອງເນາະ. ໂອ້ ໄປເມືອງນອງ ເມື່ອຍໆໜຶ່ງພີ່ນ້ອງ. ອ້າຍມາຈັກມື້ແລ້ວເກາະ? ເກົ້າ 9 ມື້ເນາະ ຢູ່ນີ້ເນາະ. ປາດ 9 ມື້ ຊິຮອດ 10 ມື້ພຸ້ນນະ ທຸກຄົນເນາະ. ຄືວ່າໄວອີ່ຫຼີເນາະ. ໄວ ໄວເດ້ 9 ມື້. 14 ເດ້ ວັນທີ 14 ໄດ້ມາ. ອໍ 12 ແລ້ວ 9 ມື້ 9 ມື້ເນາະ. 9 ມື້ກັບມື້ວານນີ້ ກັບມື້ນີ້ແຫຼະ ກັບມື້ນີ້ເນາະ. ເອີ 9 ມື້ກັບມື້ນີ້. ແຕ່ວ່າໄປທ່ຽວອີ່ຫຼີກໍຄື 8 ມື້ເນາະ. ແມ່ນ. ເພິ່ນກໍໄປເລາະໄປທ່ຽວຊີ້ແຫຼະ ໄປທ່ຽວຊີ້ແຫຼະທຸກຄົນເນາະ. ສາວຕີກໍປົນກົບໄປໃຫ້ກິນກໍພັດບໍ່ກິນຊ້ຳ ເພິ່ນວ່າກິນເຂົ້າແລ້ວ. ໄດ້ກົບນຳໃສ? ກົບໂຕນ້ອຍໆນະ ໄປໄຕ່ມື້ຄືນນີ້. ເດ້ ເອີ ໃສ່ກັບໝາກປີຊ່ຳຄານີ້. ຈົນບໍ່ເຫັນກົບ ກົບຈົນບໍ່ເຫັນເລີຍ. ໂອ້ ເນາະ ກະບໍ່ມີຫຍັງຂອງມາຝາກເພິ່ນເນາະພີ່ນ້ອງ. ບ່າວເລັກວ່າຊິເອົາເຂົ້າໃຫ້ນະ ໃຫ້ເພິ່ນເອົາເມືອສອບໜຶ່ງ ພັດ ເພິ່ນວ່າບໍ່ຢາກເອົາເມືອ ເພິ່ນວ່າຢ້ານເຂົາຕວດ. ເຂົາຕວດ ເອົາເມືອຫຼາຍມັນເວົ້າໃຫ້. ແມ່ນບໍ່? ສອບໜຶ່ງມັນເວົ້າຢູ່ແລ້ວ. ຫຼາຍເດ້ ສອບໃຫຍ່ເດ້. ດຽວຊັ້ນເທື່ອໜ້າເຮົາມາຕາກແຫ້ງໆ ແລ້ວກະເຮົາຊິເອົາເມືອເປັນເຂົ້າສານດີກວ່າເນາະ. ເຂົ້າສານໄດ້ ເຂົ້າສານ. ຊ່ຳນີ້ໄດ້. ກໍຄືຢາກໃຫ້ອ້າຍເພິ່ນເອົາມາກິນເບິ່ງເນາະພີ່ນ້ອງ ເຂົ້າໄຮ່ເນາະ ເປັນຈັ່ງໃດເນາະ. ເພາະວ່າທາງພຸ້ນໜ້າຊິບໍ່ມີແລ້ວເຂົ້າໄຮ່ ຄິດວ່າ. ເຂົ້າໄຮ່ບໍ່ມີ. ບໍ່ມີແລ້ວເນາະ. ມີແຕ່ເຂົ້ານາ. ມີແຕ່ເຂົ້ານາ. ຖ້າເປັນທາງເໜືອນີ້ຍັງມີບໍ່ ຫຼືວ່າເຂົ້ານາຄືກັນ? ເຂົາເປັນນາ ເຂົາເອີ້ນນາ ນາຂັ້ນບັນໄດເດ້ ທາງເໜືອເຂົາເຮັດເປັນນາ. ກໍເປັນນາຄືເກົ່າເນາະ. ນາຂັ້ນບັນໄດ ເຂົາກໍປູກເທິງພູເຂົາ ກໍເປັນນາແລ້ວມັນໃສ່ນ້ຳເດ້. ແຕ່ເຂົ້າໄຮ່ທາງພີ້ມັນບໍ່ໄດ້ໃສ່ນ້ຳເດ້. ປູກເທິງພູເຂົາມັນບໍ່ໄດ້ມີນ້ຳ ແຕ່ວ່າທາງໄທນະ ໂດຍ. ທາງເໜືອນະມັນເປັນນາຂັ້ນບັນໄດ ມັນກໍໃສ່ນ້ຳ. ມັນກໍເປັນນາຄືເກົ່າແຫຼະເນາະ ບໍ່ແມ່ນໄຮ່ເນາະ. ແມ່ນ. ທາງນີ້ເປັນເຂົ້າໄຮ່ເນາະທຸກຄົນ. ດຽວຊັ້ນວ່າເພິ່ນວ່າເອົາເມືອຍາກ ຢ້ານເຂົາເຈົ້າຕວດ ກໍເລີຍໄວ້ມື້ໜ້າອີກຊັ້ນ. ດຽວມື້ໜ້າເຮົາຊິສີຄັກໆເລີຍເນາະ ເຮົາໃສ່ກະສອບໃສ່ຫຍັງ ໂອເຄເລີຍທຸກຄົນເນາະ. ນີ້ມາບໍ່ໄດ້ກິນເຂົ້າກິນນ້ຳເລີຍບັດນີ້ ເພິ່ນວ່າກິນແລ້ວ. ກິນແລ້ວ ມາແຕ່ເຮືອນປຸ້ຍແລ້ວ. ຢ່າລືມຄຳອີກເດີ ຜູ້ສາວຖ້າຢູ່. ຍັງເລີຍສັນຍາ. ໂອເຄເນາະ ຕອນນີ້ແມ່ນບ່າວແຊບກະເມືອແລ້ວເນາະທຸກຄົນ. ເພິ່ນວ່າເດືອນໜ້າເພິ່ນຊິມາໃໝ່ເດືອນໜ້າເນາະ. ເດືອນນີ້ແມ່ນເພິ່ນກັບກ່ອນທຸກຄົນເນາະ ເພາະວ່າເພິ່ນມາທ່ຽວກະຫຼາຍມື້ແລ້ວເນາະ ປະມານ 9 ມື້ 10 ມື້ເນາະທຸກຄົນ. ໄປເລາະທ່ຽວເບິ່ງທຳມະຊາດ ເບິ່ງພູເຂົາ ເບິ່ງເຂົ້າໄຮ່ ເບິ່ງສວນ ເບິ່ງວິຖີຊີວິດຊາວລາວຢູ່ທາງພີ້ເນາະ. ກໍຄືອ້າຍເພິ່ນກະມ່ວນ ເພິ່ນວ່າມາທ່ຽວຈັ່ງຊີ້ ເພິ່ນມັກຊີວິດແບບບ້ານໆຈັ່ງຊີ້ເນາະ. ໂອກາດໜ້າ ເດືອນໜ້າເພິ່ນວ່າຊິມາໃໝ່ ເພິ່ນວ່າເນາະ. ດຽວຕອນນີ້ກໍຊິໄດ້ລາເພິ່ນ. ບໍ່ມີຫຍັງຂອງຝາກເດີ ບ່າວແຊບເດີ. ເອີຍ ບໍ່ເປັນຫຍັງ. ເຮົາຊິເອົາເຂົ້າໃຫ້ເພິ່ນ ເອົາເມືອບໍ່ໄດ້ພັດ. ດຽວມື້ໜ້າ ເດືອນໜ້າພໍ້ກັນໃໝ່ເນາະ. ໂອເຄ ຂອບໃຈສຳລັບຂອງຝາກຂອງຕ້ອນຈາກອ້າຍນະ. ໄດ້. ແຕ່ນ້ອງບໍ່ມີຫຍັງມາຝາກຄືນ. ເອີ ບໍ່ມີຫຍັງ. ບາຍບາຍລຸງໄວ້ ເທີມ ບາຍບາຍ ບາຍບາຍລຸງ ບາຍບາຍ ບາຍບາຍເດີ. ເດີນທາງປອດໄພໄປ ເດີນທາງປອດໄພເດີໄປ. ບາຍບາຍ ບາຍບາຍ. ເດີນທາງປອດໄພເດີ. ເດືອນໜ້າພໍ້ກັນໃໝ່. ໂອເຄທຸກຄົນ ຕອນນີ້ເພິ່ນກໍຊິໄດ້ເດີນທາງກັບເນາະ ຍິງຕົງຈາກເຊໂປນໄປສູ່ອຸດອນເລີຍເນາະທຸກຄົນ. ກໍຖືວ່າໄກພໍສົມຄວນເນາະ ກໍປະມານຢູ່ 4-5 ໂມງແລງພຸ້ນແຫຼະຈັ່ງຊິຮອດເນາະ.